ານຮັກສາ ແລະ ເຜີຍແຜ່ພາສາ ແລະ ສິລະປະວັດທະນະທຳໃຫ້ຄົນລຸ້ນໃໝ່ທີ່ເກີດໃໝ່ໃຫຍ່ລຸນ ແມ່ນກິດຈະກຳຢ່າງໜຶ່ງທີ່ຊາວລາວໃນຕ່າງປະເທດໄດ້ປະຕິບັດກັນມາທີ່ເມືອງເຟຣສໂນ ລັດຄາລິຟໍເນຍ. ກໍມີຊາວລາວກຸ່ມໜຶ່ງທີ່ໄດ້ເອົາໃສ່ວຽກງານການສອນພາສາ ແລະ ສອນຟ້ອນໃຫ້ໜຸ່ມນ້ອຍລາວ. ສຳພາດໂດຍ ຈະເລີນສຸກ. ສາລະຄະດີຊີວິດຊາວລາວໃນຕ່າງແດນສຳລັບວັນນີ້ ຂ້າພະເຈົ້າໄດ້ໂອ້ລົມກັບທ່ານ ວິຊາ ໄຊຍະວັດ ຮອງປະທານສະມາຄົມລາວກ້າວໜ້າ ກ່ຽວກັບການສອນພາສາລາວ ແລະ ສອນຟ້ອນໃຫ້ເດັກນ້ອຍ ແລະ ຊາວໜຸ່ມລາວ ທີ່ເມືອງເຟຣສໂນ ລັດຄາລິຟໍເນຍ. ບັດນີ້ມາພົບກັບທ່ານ ວິຊາ ໄດ້ເລີຍ. ສະບາຍດີ. ສະບາຍດີ. ສະມາຄົມຂອງທ່ານນີ້ແມ່ນໄດ້ເຮັດຫຍັງແດ່ໃຫ້ສັງຄົມລາວນີ້? ສ່ວນໃຫຍ່ກໍແມ່ນການສອນພາສາລາວ ແລະກະສອນຟ້ອນສິລະປະລາວ. ການສອນພາສາລາວເນາະ ໃນປັດຈຸບັນນີ້ຫັ້ນມີຈັກຫ້ອງ? ມີພຽງແຕ່ຫ້ອງດຽວ. ນັກຮຽນປັດຈຸບັນນີ້ກໍມີ 20 ກວ່າຄົນ. ເຫດຜົນທີ່ວ່າເຮົາມີຫ້ອງຮຽນພຽງຫ້ອງດຽວ ກໍຍ້ອນວ່າສະຖານທີ່ກະຍັງຈຳກັດຢູ່, ເຮົາອາໄສອົງການຈັດຕັ້ງອື່ນເປີດການສອນນີ້ ຈັ່ງວ່າເຮົາກະໄດ້ແຕ່ພຽງຫ້ອງດຽວໃນປັດຈຸບັນນີ້. ນັກຮຽນຂອງທ່ານແມ່ນອາຍຸຈັກປີຫາຈັກປີ? ເລີ່ມແຕ່ອາຍຸ 8 ປີໄປຮອດອາຍຸ 17 ປີສ່ວນຫຼາຍແລ້ວ ແລະກະມີຜູ້ໃຫຍ່ອີກປະມານສອງສາມຄົນ. ໃນຫັ້ນກະມີຄົນຂາວ ຄົນອາເມລິກັນຂາວສອງຄົນ ຜູ້ໃຫຍ່ມາຮຽນນຳ. ໃນເມື່ອວ່ານັກຮຽນໃນປັດຈຸບັນນີ້ກໍມີແຕ່ຫ້ອງດຽວເນາະ, ທ່ານຄິດວ່າຈະຂະຫຍາຍໄປແນວໃດແດ່ບໍ່ໃນອະນາຄົດນີ້? ຄິດວ່າຈັ່ງຊັ້ນແຫຼະ, ເຮົາກະເບິ່ງສະພາບການຫຼາຍຢ່າງ ເຊັ່ນວ່າຄວາມເຂົ້າໃຈຂອງນັກຮຽນ ແລະກະອາຍຸຂອງນັກຮຽນ ຖ້າເປັນໄປໄດ້ ແລະກະຂໍ້ສຳຄັນກໍແມ່ນສະຖານທີ່. ຖ້າຫາກວ່າທຸກສິ່ງທຸກຢ່າງໃຫ້ຄວາມສະດວກແກ່ພວກເຮົາ ແລະເຮົາກະຊິແບ່ງຫ້ອງຮຽນອອກ. ເທົ່າທີ່ສອນມານີ້ແມ່ນກະເຫັນວ່ານັກຮຽນນີ້ ຫຼືວ່າຊາວລາວ ຫຼືວ່າໜຸ່ມນ້ອຍຫັ້ນ ມີຄວາມສົນໃຈແນວໃດແດ່ບໍ່? ກະເຫັນວ່າເຂົາກະມີຄວາມສົນໃຈດ້ານການຮຽນຫຼາຍ. ຢາກຂໍເວົ້າຄືນອີກໜ້ອຍໜຶ່ງວ່າ ສຳລັບອ້າຍເອງກະເຄີຍສອນໜັງສືລາວມາດົນແລ້ວ, ແຕ່ວ່າບໍ່ແມ່ນວ່າສອນມາເລີຍ, ແບບວ່າບາງເທື່ອກະເຊົາໄປ ແລ້ວກະເລີ່ມໃໝ່. ແລ້ວກະໃນໄລຍະຜ່ານມາກະເຫັນວ່າຊາວໜຸ່ມລາວຫຼາຍຄົນກະມີຄວາມສົນໃຈ. ໃນເວລາທີ່ວ່າເຮົາປິດຫ້ອງຮຽນໄປບາງປີ ເຂົາກະໄດ້ຈົ່ມເສຍໃຈຢູ່ວ່າເປັນຫຍັງບໍ່ມີການສິດສອນຕິດຕໍ່ເລີຍ, ແຕ່ວ່າກະຍ້ອນຂໍ້ຫຍຸ້ງຍາກຫຼາຍອັນຫຼາຍຢ່າງ. ຈັ່ງຊັ້ນລະ ຈັ່ງວ່າເຮົາກະເປີດແລ້ວກະປິດ ປິດແລ້ວກະເປີດ. ຈັ່ງວ່າເຫັນວ່າຊາວໜຸ່ມສ່ວນຫຼາຍເຂົາກະໃຫ້ຄວາມສົນໃຈຢູ່, ແຕ່ວ່າໜ້າເສຍໃຈອັນໜຶ່ງ ນັກຮຽນເຮົາສ່ວນຫຼາຍລະແມ່ນວ່າມີແຕ່ຜູ້ຍິງ. ຜູ້ຊາຍໄປຫຼິ້ນຢູ່ເນາະ. ສອນນີ້ມີຈັກຄົນໄປສອນນຳກັນຊັ້ນ? ສອນປັດຈຸບັນນີ້ມີພຽງແຕ່ສອງຄົນເທົ່ານັ້ນ. ແມ່ນໃຜແດ່? ຜູ້ໜຶ່ງລະແມ່ນຍານາງຄຳນ້ອຍ ພະກອນຄຳ ແລະກັບອ້າຍເອງ. ອັນສຳລັບນັກຮຽນຟ້ອນຫັ້ນກະມີຫຼາຍປານໃດ? ນັກຮຽນຟ້ອນນີ້ມີປະມານ 10 ກວ່າຄົນ. ສຳລັບນອກຈາກຜູ້ສອນແລ້ວ ເຮົາກະມີຜູ້ໃຫຍ່ໄປຊ່ອຍ ຄືມີຍານາງວິກກີ້ ຫຼືວ່າຍານາງທັນ ວົງດາລາ ກັບຍານາງຄຳແພງ ເທບພະວົງ ເພິ່ນໄປຊ່ອຍຫາຂະໜົມຂະຕົ້ມ ແບບວ່າຄືກັບເຮັດຢູ່ຄືກັບຄາເຟເທເຣຍຈັ່ງຊັ້ນ, ແຕ່ວ່າກໍມີຂະໜົມໄປອອຍໃຈເດັກນ້ອຍ. ຫຼັງຈາກການຮຽນແລ້ວ ເຮົາກໍມີຂະໜົມໃຫ້ເຂົາກິນ ແລ້ວກໍທັງສອງຍານາງນີ້ແຫຼະ ເພິ່ນໄປຊ່ອຍໃນເລື່ອງນີ້.